ເຈົ້າບໍ່ໄດ້ກິນເຂົ້າເດີ ກິນເຂົ້າຫັ້ນນະ ຕົ້ມປາ ໜຶ້ງຜັກ ໂລະຜັກ ນີ້ໂລະຜັກ ຕົ້ມປາ ນີ້ ເຫັນບໍ່? ນີ້ຕົ້ມປາ ອັນນີ້ກໍປາປີ້ງ ປາປີ້ງ ອັນນີ້ລະແຈ່ວປາແດກ ມາເດີສູ່ເຈົ້າ ຄັກໄດ໋ ກິນແລງ ຫາກໍຫໍ່ສົ້ມແລ້ວ ເຫັນກໍຢ່າລືມກົດໄລກົດແຊເດີ ນ້ອງນຸ່ງຜູ້ຢູ່ເມືອງນອກເມືອງນາ ອາເມລິກາກັບໄທແລນຄືກັນ. ໂລະຜັກ ງາມມາ ພວກເຈົ້າເອີ້ນປາ ຂ້ອຍ ບ້ານຂ້ອຍເອີ້ນປາສູດ ປາສູດ ອັນນີ້ປາສະກາງໂຮກຸດ. ໂອ້ ມັນໄປເທີ ມາເຈົ້າກິນເຂົ້າ. ມືດແລ້ວເດີເມືອງລາວນະເນາະ ເອົາຄືສາຍໄຟນະ ລໍກໍຕຽມໄປຕະຫຼາດ. ໜາວແລ້ວ ທັງລົມທັງໜາວ. ຫຼານຊາຍໄປຊື້ຂອງກິນຢູ່ພຸ້ນ ຕະຫຼາດສະໂມສອນພຸ້ນ ກັບແມ່ເພິ່ນ. ເພິ່ນໄປຊື້ເພິ່ນ ໂຄເປັນຈືນນະ ຢູ່ເພິ່ນໄປ. ລັອກໃສ່ເດີປະຕູນະ ຫຳເອີຍ ຫຳນະ. ມາ ມາ ສູ່ເຈົ້າເອີຍ. ອາຫານບ້ານນານີ້ແຫຼະ ອາຫານບ້ານນອກບ້ານນາ ຊື້ເຜື່ອມາກິນຫຳ. ວ່າເຈົ້າເປັນບ່າວ ມາຊື້ອາຫານກັບແມ່. ບ່າວຮອດ ໝູ່ສີ່ລະ ອ້າຍນັ້ນມາ ຕັ້ງໂລດ ຢູທູບນະ ເຮັດໂລດເພິ່ນນະ ອ້າຍນັ້ນມາຢາມ. ຫຼານຊາຍກໍບັກຫຼໍ່ໆຢູ່ ຂ້ອຍກໍຕັ້ງຍືນຫຍັງວະ ພີ່ລືຊື້ເພິ່ນມາ ພີ່ລືເພິ່ນຊື້ມານີ້ເນາະ ຕົ້ມເຄັບ ຄົນຍຸກໃໝ່ກໍນັ້ນແຫຼະ. ໂອ້ ໄສ້ກອກພາສາໄທຫວາ ມີຕາປາໃສ່ແຈ່ວ ກິນແບບແມ່ພາກິນແຕ່ເກົ່າເນາະ ມັນດິ ຕັກປາໃສ່ແຈ່ວ ແລ້ວກໍຈ້ຳ ແລ້ວກໍແລ້ວ ແມ່ນຄວາມ ໂອ້ຍ ລືມຄຶດ. ຈ້ຳກັບແຈ່ວນຳລະຈ້າ ຕົ້ມເຄັມບໍ່ຄັບ? ຕົ້ມຫວານ ຕົ້ມຫວານ ຕົ້ມຫວານແທ້ໆ ແຕ່ວ່າຕົ້ມເຄັມງຶດເນາະຄົນເຮົາ. ອັນນີ້ມາເດີ ກິນເຂົ້າເດີ ໄອ້ຊະນີ ອາຫານປູແນວນີ້ຫັ້ນນະ ແຕ່ພໍ່ຕົວເອງພາກິນ ຕົ້ມປາກໍໃສ່ເຊີນີ້ ໃສ່ເຊີແຈ່ວພ້ອມ ພີ່ເລີອັນນັ້ນນະ ເມັງ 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 ຄົນຍຸກໃໝ່ເຂົາກໍມັກກິນແຕ່ນັ້ນ ຄົນຍຸກເກົ່າມັກກິນແນວນີ້ ປີ້ງປາ ໂລະຜັກ ຍາມໜາວນະ ເຜົາໜັງເຂັມ ຂະໜັງໝັ້ນຄົງ ແຮ່ໝັ້ນຄົງ ນີ້ກໍແຮ່ມີມັນ ຍຳໃຫຍ່ ໂອ້ຍ ແຊບເດີ. ອ້າວ ເອກປະຈຳຕຳແໜ່ງ ໃສ່ມັນໜ້ອຍ ເອົາເດີ ພໍກິນມັນໜ້ອຍຄືບໍ່ມີ ເຮັດນຳລາວ. ປາອັນນີ້ກິນໄດ້ ປາທູດ ໄດ້ ເປັນປາປີ້ງກໍ ມັນມາເປະສະໂທຈາກອັນນີ້ກໍໄດ້. ມາເດີນີ້ ນີ້ບໍ່ມາກິນເຂົ້າມື້ນີ້. ຫຼານນິຍາ ໂອ້ ນ້ຳເອົາມາໜ້ອຍໜຶ່ງ. ຕິບເຂົ້າແຕ່ຕິບດຽວນີ້ຊະບໍ່? ກິນເອົາ ບໍ່ຕ້ອງເຮັດໃຫ້ຍາກເດ້. ມາ ມາ ມາ. ໂອ້ຍ ຫົວສົມໝົດມື້ມື້ນີ້ພວກເຈົ້າ ເຈັບຫົວນະ ວິນຫົວມິງມິງຢູ່ ກະພຸດກະເລີຢູ່ ປະມານ 200-300 ກວ່າ ຫຼື 400 ນີ້ ສົມປາທູແດ່ ສົມເນີແດ່. ມື້ນີ້ກໍໄປຂາຍຢູ່ຕະຫຼາດລະມື້ນີ້ ເຮັດສົມທຸກສົມຍາກເຈົ້າເອີຍ ທຸກແທ້ໆ ລຳບາກແທ້ໆ ພີ່ນ້ອງ ເກີດເປັນຄົນຊາດນີ້ນະ. ບໍ່ຫາກໍບໍ່ໄດ້ກິນເນາະ ເຮັດແນວໃດຊະ ສູ້ຊີວິດ ຄົນເຮົາເກີດມາສູ້ຊີວິດ ເມື່ອຍແລ້ວຂ້ອຍກະຈົນເຖົ້າລະ ສູ້ມານີ້ນະ ຈົນເຖົ້າແລ້ວ 60 ປາຍລະ 66 ລະ ຍັງເຮັດຢູ່ເວີຍ ຍັງຄ້າຍັງຂາຍຫາກິນ ຊຳສຸດອາຍຸເຈົ້າເອີຍ. ເວົ້າຫຼາຍເນາະ ເວົ້າຫຼາຍກໍຫຼາຍກໍເຈັບຄໍເທົ່ານັ້ນແຫຼະ.